ມື້ນີ້ເຮົາຊິມາຣີວິວຄີບອດໃໝ່ ຂອງຫົວໜ້າທີມເນາະ. ແກະກ່ອງ ແກະກ່ອງໃໝ່ເລີຍ. ວ້າ ວ້າວ ລຸ້ນ ລຸ້ນຫຍັງ? Impact GX61 ລຸ້ນໃດ? ໂອ້ ຕະຄືເວີຍ ຄື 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 ແກະຈະໄດ້ ດຽວໆ ແປັບ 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 ລະວັງມັນກວນເດີ. ມື້ນີ້ເຮົາກໍໄດ້ແຂກຮັບເຊີນເນາະ ມາຣີວິວໃຫ້ເຮົາເນາະ ມື້ນີ້ເນາະ. ແຂກຮັບເຊີນມາແຕ່ຕ່າງປະເທດເລີຍ ອິດສະຕານບູນ ເນາະ ມາເບິ່ງນຳກັນເນາະ. ຈາກປະເທດກຸນຈະກອງ. ວ້າວ ທຳອິດນີ້ມີໃບເສັດເນາະ ໃບຮັບປະກັນ. ພາຍໃນກໍມາໃນກ່ອງນີ້ນະ. ໂອ້ ມັນເປັນສາຍ USB ບໍ່ແມ່ນສາຍ MIDI ເວີຍ. ມັນມີສາຍ MIDI ຄືແບບສາຍ MIDI ແກະກ່ອງ ເປັນສາຍ USB ແກະກ່ອງ. ຢູ່ໃນກ່ອງມີຫຍັງແດ່? ໃນກ່ອງມີສາຍສາກ ສາຍຕໍ່ໃສ່ ໃສ່ຄອມ ຄອມກັບຄູ່ມືນຳໃຊ້. ຈິບເລີຍ. ເອົາ ຄິດວ່າມັນເປັນຄືຄີບອດ. ດຽວນັ່ງໂຕະເດ້ຢູ່ນີ້ເນາະ. ຄູ່ມື ອັນນີ້ແມ່ນຫຍັງນີ້? ເວັບບໍ່? ອັນນີ້ ເວັບດີຕົວນັ້ນເດີ. ອີຫຍັງ ເອົາລະຫັດ ແກະເລີຍເດີ. ມັນຊິມີລະຫັດກ່ອນ. ແກະເລີຍ. ເອົາ ພາຍໃນ ຫ້ອງສະໜິ ຫ້ອງສະໜິ 10 ບາດ 10 ບາດ 10 ບາດ. ມັນຊິ 60 ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອີ ແມ່ນ. ເອົາຕູ້ກໍມາສຽບ ລຳວົງໄດ້ມື້ນີ້. ຊິວ່າຈັ່ງໃດວະ ຊິວ່າຈັ່ງໃດຕໍ່? ເດ້ ກໍເບິ່ງພາຍໃນມັນແລ້ວກໍວ່າງາມເນາະ. ສາຍນີ້ກໍມາເພື່ອ USB Type C ເນາະ. ບໍ່ແມ່ນ ໃຫຍ່ທຸກ PC ບໍ່ແມ່ນ USB Type C ຄ້າຍໆຄືສາຍແລນເນາະ ຄ້າຍໆຄືສາຍແລນເຂົາຕໍ່ໃສ່ໂນ້ດບຸກ. ສຽບຢູ່ໃສກໍໄດ້. ສຽບຢູ່ ສຽບຢູ່ອັນໃດວະ? ຕໍ່ແບບໃດບັດນີ້? ເດ້ໆ ພອດເຊື່ອມຕໍ່ມັນເນາະ. ນີ້ ເຮົາຕໍ່ນີ້ໃສ່ໂນ້ດບຸກເຮົາເລີຍ. ມາໃກ້ໆ ມາໃກ້ໆ. ອັນນີ້ເປັນປຸ່ມເປີດປິດ. ອັນນີ້ມັນສ່ອງໃສ່ຫຍັງນີ້? ມາສຽບ ສຽບ ບໍ່ ສຽບຕູ້ນີ້ ສາຍແຈັກ. ອັນນີ້ສາຍແຈັກເນາະ ແຈັກໃຫຍ່ ເອີ ໃສ່ຕູ້. ອັນນີ້ເດ້ເພື່ອຫຍັງ? ໂອ້ ຄົນຣີວິວບໍ່ຮູ້. ພໍແລ້ວ ພໍແລ້ວ ພໍແລ້ວ. ຈົບແລ້ວ. ຈົບ ຈົບ ຈົບ.